ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຂໍນ້ອມໄຫວ້ຄູບາອາຈານ ຜູ້ທີ່ມາເລື່ອນເຫັນກໍດີ ກໍຂໍຍົກໄວ້ທີ່ສູງເດີ ຄູບາອາຈານເດີ. ບາດນີ້ ພວກພໍ່ອອກແມ່ອອກ ຊາວພຸດທະບໍລິສັດ ຄັນເຫັນກະ ຄັນກະໄດ້ຍິນໄດ້ຟັງ ກະເປັນບຸນເປັນກຸສົນ ອະນຸໂມທະນານຳກັນເດີ ເປັນການໃຫ້ທຳມະເປັນທານເລັກໆນ້ອຍໆ. ສາທຸ. ຕໍ່ໄປກະບໍ່ເວົ້າຫຍັງຫຼາຍ ນີ້ກະຫາກະໄຫວ້ພະແລ້ວ ກະເລີຍຝົນຕົກ ຝົນຕົກ ກະໄປບໍ່ໄດ້ ກະວ່າຊິຝາກທຳມະຂໍ້ຄິດເລັກໆນ້ອຍໆ ໃນການໃຊ້ຊີວິດກໍດີ ເພາະວ່າໄຫວ້ພະມື້ເຊົ້ານີ້ ເລີຍໄປໄຫວ້ບົດ ສັງເວຄະອິດຖະຊີວິຕະຄາຖາ ກໍເລີຍຄິດວ່າ ໂອ້ ຄວາມໝາຍດີ. ບາງຄົນກໍຊິບໍ່ເຂົ້າໃຈ ຫຼືວ່າຊິເຂົ້າໃຈຢູ່ ກໍເຂົ້າໃຈຈັ່ງໃດກໍບໍ່ຮູ້. ບາງເທື່ອອາດຕະມາເຂົ້າໃຈ ກໍບາງເທື່ອກໍບໍ່ແຈ່ມແຈ້ງ. ອັນນີ້ເຮົາກໍມາອະທິບາຍນຳກັນ ມາອະທິບາຍ ມາວິເຄາະນຳກັນ. ເພິ່ນວ່າ ອັບປະມາຍຸມະນຸດສານັງ ຫິເຣຍຍານັງ ສຸໂປລິໂສ. ອາຍຸຂອງໝູ່ມະນຸດນີ້ນ້ອຍນັກ ຜູ້ໃຝ່ຄຸນງາມຄວາມດີ ຄວນດູໝິ່ນອາຍຸທີ່ໜ້ອຍດຽວນີ້. ໜ້ອຍເດ້ ອາຍຸຊີວິດຂອງຄົນເຮົາ ຄັນວ່າໜ້ອຍກະໜ້ອຍ ຄັນວ່າຫຼາຍກະບໍ່ຫຼາຍເດ້. ບໍ່ເກີນ 100 ປີ. ບັດນີ້ແຫຼະ ມັນກະຈັກເຮົາຊິຕາຍມື້ໃດກະບໍ່ຮູ້ ມື້ອື່ນມັນກະວ່າບໍ່ໄດ້. ອາຍຸຂອງໝູ່ມະນຸດນີ້ນ້ອຍນັກ ຄັນເຮົາໃຝ່ຄຸນງາມຄວາມດີ ຄວນດູໝິ່ນອາຍຸທີ່ມັນໜ້ອຍດຽວນີ້ນາ. ເຮົາຊິເຮັດແນວໃດ ມັນໜ້ອຍດຽວແຫຼະ. ບັດນີ້ແຫຼະເພິ່ນວ່າ ຈະເຣີຍາທິດຕະສີໂສ ອະນັດຖິມັດຈຸດສະນາຄະໂຍ ນີ້ ຄວນຮີບປະພຶດຕົນໃຫ້ເໝືອນຄົນຖືກໄຟໄໝ້ທີ່ຫົວເຖີດ ເພາະຄວາມຕາຍຈະບໍ່ມາເຖິງເຮົານັ້ນບໍ່ມີ. ເປັນແນວໃດໄຟໄໝ້ບົດທີ່ຫົວ? ຄັນໃຜບໍ່ຮູ້ກໍລອງເອົາອັນຂີ້ຖ່ານໄຟລອງມາເບິ່ງເດີ. ເຮົາເອົາມາໃສ່ໝໍ້ຫົວເຮົາ ແລ້ວເຮົາຊິເຮັດແນວໃດ? ເຮົາກໍປັດຖິ້ມຢ່າງໄວວາໂລດແຫຼະ ນັ້ນນີ້ນາ. ພໍແຕ່ມັນຮ້ອນນະ ເຮົາກໍປຶບໂລດນະ. ອັນນີ້ມັນໄວຂະໜາດໃດ ແບບຄັນມີຫຍັງມາຮ້ອນໆ ໃນເຕິກຕົກໃສ່ຫົວນີ້ ເໝືອນຄົນຖືກໄຟໄໝ້ທີ່ຫົວເຖີດນີ້ ເຮົາກໍຕົບ ຕົບຈັ່ງໃດກໍຢ່ານະ ເຮັດໃຫ້ມັນເຊົາໄໝ້ໃນຫົວເຮົາ. ບາງເທື່ອກໍເມຍບັດມັກຫຼັບຕາເວົ້າ ເອົາ ຢ່າວ່າກັນເດີ. ບັດນີ້ເຮົາຕ້ອງເຮັດໃຫ້ຊີວິດເຮົາແຕ່ລະມື້ນີ້ ເໝືອນຄົນຖືກໄຟໄໝ້ທີ່ຫົວ ເພາະວ່າຄວາມຕາຍຈະບໍ່ມາເຖິງເຮົານັ້ນບໍ່ມີ. ຍ້ອນວ່າຄວາມຕາຍມັນນະ ຈັ່ງໃດມື້ໃດມື້ໜຶ່ງ ບໍ່ດົນກະຊ້າ ບໍ່ຊ້າກະໄວ. ໃນຊາດນີ້ເຮົາຕ້ອງຕາຍແນ່ນອນ ບໍ່ມີໃຜຢູ່ຕະຫຼອດ. ຄັນອາຍຸຍືນສ່ຳໃດ ເປັນ 120 ປີ 150 ປີກໍຕ້ອງຕາຍ. ຄັນເກີດມາແລ້ວມັນກໍຕ້ອງຕາຍ. ອັນນີ້ກໍເຮົາຕ້ອງເຂົ້າໃຈນຳກັນເດ້. ບາງຄົນວ່າ ບໍ່ໄດ້ຄິດເຖິງນະ ແຕ່ລະມື້ບໍ່ໄດ້ຄຳນຶງເຖິງ. ບັດນີ້ຄັນເຮົາກະໃຫ້ປະພຶດຕົນເໝືອນຄົນຖືກໄຟໄໝ້ທີ່ຫົວແລ້ວ ເພາະວ່າຄວາມຕາຍຊິບໍ່ມາເຖິງເຮົານັ້ນມັນບໍ່ມີ. ຈັກຄົນກໍບໍ່ມີດອກ ບໍ່ມີຄວາມຕາຍຊິບໍ່ມາເຖິງຫັ້ນນາ. ມັນຕ້ອງມາຈັກມື້ໃດມື້ໜຶ່ງ. ມື້ນີ້ບາງເທື່ອເຫັນເຂົາຕາຍກໍໄປຮ່ວມງານຊອກງານສົບ ໄປເບິ່ງວ່າເຂົາຈູດກັນ ຜູ້ນັ້ນຕາຍອຸບັດຕິເຫດນັ້ນຫັ້ນນີ້ນີ້ ຫຼືວ່າຂ່າວຄາວຄົນເສຍຊີວິດຈາກຫັ້ນຈາກນີ້ ກະໂລກລະບອກລະບາດບໍ່ ນັ້ນນີ້ກະ ເຮົາກໍມາຍ້ອນຄິດ ໂອ້ ຈັກໜ້ອຍກໍເປັນທີ່ເຮົາແລ້ວ. ຂ້ຽວເຮັດກ່ອນ ຢາກເຮັດຫຍັງນີ້ຂ້ຽວເຮັດໄດ໋. ໃຫ້ເໝືອນຄົນຖືກໄຟໄໝ້ທີ່ຫົວນີ້ ແບບຂ້ຽວເຮັດນະ ເຮັດໄວໆ ໃຫ້ມັນທັນການທັນເວລາ. ຈັກໜ້ອຍມັນຊິເສຍໃຈພາຍຫຼັງນະວ່າ ໂອ້ ເປັນຫຍັງເຮົາຄືບໍ່ເຮັດຕອນຍັງມີຊີວິດຢູ່ຫັ້ນນະ ປະມານນີ້. ອັນນີ້ກະ ບັດນີ້ເປຈຕໍ່ໄປເລີຍ. ອັດຈະຍັນຕິ ອະໂຫລະຕາ ຊີວິດຕັງ ອຸປະລຸດສະຕິ ນີ້ ວັນຄືນກໍລ່ວງເລີຍໄປ ຊີວິດກະໃກ້ສູ່ຄວາມຕາຍ. ອັນນີ້ກະມັນກະບໍ່ມີຄວາມໝາຍເລິກດອກ ໂຕນີ້ກະ ກໍມີແຕ່ວ່າຊີວິດກໍລ່ວງ ວັນຄືນກໍລ່ວງເລີຍໄປ ລ່ວງໄປ ລ່ວງໄປແຕ່ລະມື້. ຊີວິດກໍໃກ້ເຂົ້າສູ່ຄວາມຕາຍນັບມື້ແຫຼະ. ສົມມຸດວ່າເຮົາມີອາຍຸໄຂ 50 ປີບໍນີ້ເນາະ, ຕອນນີ້ຍາກໍອາຍຸປະມານ 33 ເນາະ. 33 ກະຕໍ່ໄປເນາະ 33 ຄັນມີອາຍຸໄຂ 50 ປີ ກໍຍັງອີກ 17 ປີໜຶ່ງເດ້ນີ້. ອີກ 17 ປີຍາກໍຊິຕາຍນັ້ນນີ້ນະ. ຄັນວ່າອາຍຸໄຂ 50 ປີນັ້ນນີ້ນະ, ວັນຄືນມັນກໍລ່ວງເລີຍໄປ, ມັນກິນຊີວິດເຮົາໄປຄູ່ມື້ ຄູ່ມື້ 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 ຄູ່ມື້ນີ້ມັນບໍ່ໄດ້ດົນໃດ໋, ຊົ່ວໂມງໜຶ່ງ ຫຼືວ່າອັນມື້ໜຶ່ງ ແປັບດຽວໜຶ່ງ ມື້ນີ້ ມື້ໜຶ່ງນີ້ ຄູ່ມື້ນີ້ມັນຈະຮູ້ສຶກວ່າມັນໄວ, ເດືອນໜຶ່ງ ປີໜຶ່ງໄວ, ເຂົ້າພັນສາແປັບດຽວກໍຊິອອກພັນສາແລ້ວເດ້. ມັນຮູ້ສຶກວ່າມັນໄວເດ້. ບາດນີ້ ເອົາ ເຮົາຕໍ່ໄປອັນນີ້ ພະສູດນີ້ ອາຍຸຂີ ອາຍຸຂີຍະຕິ ມັດຈະນັງ ກຸນນະທີນັງ ວະ ອຸທະກັນຕິ ນີ້. ອາຍຸຂອງສັດທັງຫຼາຍຍ່ອມໝົດໄປ ເໝືອນນ້ຳໃນແມ່ນ້ຳນ້ອຍໄຫຼເລື້ອຍໆ ຍ່ອມໝົດໄປ. ອັນນີ້ເພິ່ນກໍປຽບທຽບໃຫ້ຟັງອີກວ່າ ມັນເໝືອນແມ່ນ້ຳນ້ອຍຫັ້ນນາ ໄຫຼເລື້ອຍໆ ກໍເບິດໄປຫັ້ນແຫຼະເນາະ. ນ້ຳ ເຮົາເປັ່ງອອກ ມັນໄຫຼອອກໄປຈາກທີ່ສູງລົງທີ່ຕ່ຳ ຫຼືວ່າຈາກເຮົາເປັ່ງອອກເລື້ອຍໆ ມັນກໍເບິດ. ອັນນີ້ກໍບໍ່ມີຄວາມໝາຍເລິກ ຍ່ອມໝົດໄປ. ອາຍຸຂອງສັດທັງຫຼາຍນະຍ່ອມໝົດໄປ, ປຽບໃສ່ແມ່ນ້ຳນ້ອຍນະ ໄຫຼເລື້ອຍໆ ຍ່ອມໝົດໄປ. ບັດນີ້ ນະເຫວະຕິດຖັງ ນາສິນັງ ນະສະຍານັງ ນະປັດຖະຄຸງ ນີ້ ອາຍຸສັງຂານຈະພອຍປະໝາດໄປ ກັບມະນຸດທັງຫຼາຍທີ່ຢືນຍ່າງນັ່ງນອນຢູ່ກໍຫາບໍ່ໄດ້ ເພິ່ນວ່າໄດ໋. ນີ້ ອາຍຸສັງຂານ ສົມມຸດວ່າອາຍຸເຮົານີ້ເນາະ ອາຍຸສັງຂານຈະພອຍໝົດໄປ ຈະພອຍປະໝາດໄປເນາະ ກັບມະນຸດທັງຫຼາຍທີ່ຢືນຍ່າງນັ່ງນອນຢູ່ກໍຫາບໍ່ໄດ້. ຄື ໝາຍຄວາມວ່າ ອາຍຸນັ້ນນາ ມັນບໍ່ໄດ້ແມ່ນປະໝາດໄປກັບບຸກຄົນໃດບຸກຄົນໜຶ່ງ ທີ່ວ່າເຂົາບໍ່ເຮັດຫຍັງ ເຂົາຢືນຊື່ໆ ນັ່ງຢູ່ຊື່ໆ ນອນຢູ່ຊື່ໆ ນັ່ງ ຢືນເດີນນັ່ງນອນຢູ່ຊື່ໆ ບໍ່ເຮັດຫຍັງ ກໍບໍ່ແມ່ນວ່າເຂົາຊິບໍ່ຕາຍເດ້. ອາຍຸມັນກໍບໍ່ໄດ້ປະໝາດເລີຍເດ້ ກັບພວກນີ້ນະນາ. ກັບຄົນເຮົາ ເຮົາກໍຕ້ອງຫາເຮັດວຽກ ຫາຫຍັງ ຫາໝັ່ນທຳຄວາມດີຕາມໜ້າທີ່. ຈັກໜ້ອຍມັນຊິເປັນຂໍ້ຕໍ່ໄປເດີ. ມັນບໍ່ໄດ້ປະໝາດເລີຍ ອາຍຸສັງຂານນະ ມັນບໍ່ປະໝາດກັບມະນຸດທຸກຄົນເລີຍໃນໂລກນີ້. ບາງຄົນວ່າ ໂອ້ຍ ຜູ້ຢືນ ຜູ້ນັ່ງຢູ່ຊື່ໆ ໂອ້ຍ ເພິ່ນຄືຊິມີອາຍຸຍືນ ເພິ່ນຄືຊິບໍ່ຕາຍ ເພິ່ນນອນຢູ່ຄືຊິບໍ່ຕາຍ ບໍ່ໄດ້ເຮັດຫຍັງຫັ້ນນະ ສະບາຍ. ຍ່າງໄປຍ່າງມາກໍຄືຊິບໍ່ຕາຍ ນັ່ງນອນ ນັ່ງກໍຄືຊິບໍ່ຕາຍດອກ ເພິ່ນນັ່ງຢູ່ຊື່ໆ. ຢ່າວ່າໃດ ອາຍຸມັນບໍ່ໄດ້ປະໝາດໄປກັບ ອາຍຸສັງຂານມັນບໍ່ພອຍປະໝາດໄປກັບມະນຸດທັງຫຼາຍທີ່ຢືນຍ່າງນັ່ງນອນຢູ່ ມັນກໍຫາບໍ່ໄດ້ເດ້. ສະນັ້ນແຫຼະ ຢ່າໄປຫານອນ ນັ່ງນອນຢູ່ຊື່ໆນະ ຢືນເດີນນັ່ງນອນຢູ່ຊື່ໆ ບໍ່ມີປະໂຫຍດ. ແຕ່ວ່າຄັນຢືນເດີນນັ່ງນອນ ກໍໃຫ້ມັນເປັນການທຳອານາປານະສະຕິ ທຳຄວາມພຽນຊະ ແບບນີ້ນະ ນັ່ງສະມາທິ ນັ່ງເດີນຈົງກົມ ນອນເອົາແຮງເພື່ອຈະໄປເຮັດວຽກ ແນວນີ້ ນັ່ງພັກຜ່ອນໜ້ອຍໜຶ່ງ ບັດເຊົາເມື່ອຍກໍໄປເຮັດວຽກ ແນວນີ້ນະ. ບັດນີ້ ຕັດສະມາ ອິທາ ຊີວິຕະເສເສ ເພາະເຫດນັ້ນແລ ຊີວິດທີ່ຍັງເຫຼືອຢູ່ນີ້ ກິດຈະກະໂຣ ສິຍານະໂຣ ນະຈະມັດເສຕິ ກະຄວນຮີບກະທຳຕາມໜ້າທີ່ຂອງຕົນ ຢ່າໄດ້ປະໝາດເລີຍ. ອິຕິ ດ້ວຍປະການຊະນີ້ແລ. ເພິ່ນກໍເລີຍວ່າ ເພາະເຫດນັ້ນແລ ຊີວິດເຮົາທີ່ຍັງເຫຼືອຢູ່ນີ້ນະ ຄັນສົມມຸດວ່າອາດຕະມາພາບເອງ ຫຼືວ່າຂ້ານ້ອຍເອງນີ້ ມີອາຍຸຮອດ 50 ປີ ຕອນນີ້ກໍ 33 ປີໜ້າກໍ 34 35 ຈົນຮອດ 50 ປີ ຍັງອີກ 10 ກວ່າປີ 17 ປີ ເອົາ ເວົ້າແລ້ວກະ ອາຍຸທີ່ຍັງເຫຼືອ 17 ປີນີ້ ຮີບທຳຄວາມດີຕາມໜ້າທີ່ຂອງຕົນ ຢ່າໄດ້ປະໝາດເລີຍ ເພິ່ນວ່ານະ. ຄັນຂ້ານ້ອຍເປັນນັກບວດນີ້ ກະຂ້ານ້ອຍກະຢູ່ໃນສາສະໜາ ກະຊິປະຕິບັດກິດຂອງສົງ ປະຕິບັດໃຫ້ສົມຄວນແກ່ຄົນກາບໄຫວ້ ກະຄືເປັນຄືອັນຄຸນຂອງພະສົງຫັ້ນແຫຼະ ກະເຮົາກະຕ້ອງທຳແບບນັ້ນຫັ້ນແຫຼະ ເພາະວ່າບວດໃຜກະຕ້ອງການບຸນເນາະ ຈັ່ງມາບວດ. ແຕ່ບາງຄົນກະອິນຊີຍັງບໍ່ທັນແກ່ກ້າ ກະບໍ່ວ່າກັນ ແຕ່ວ່າອາດຕະມາເອງກະ ຕອນນີ້ກະຂົນຂວາຍໃນບຸນຫັ້ນແຫຼ້ວ ຢາກໄດ້ບຸນກຸສົນ ຫຼືວ່າຢາກໃຫ້ລົດລະກິເລດເຮົາ ຢາກໃຫ້ແບບມາຝຶກໃຫ້ມັນເບິດອາສະວະກິເລດເຮົານີ້ນະ ຄືມາໃຫ້ທຳມະເປັນທານແບບນີ້ ກະຫວັງຫຍັງ? ກະຫວັງປະໂຫຍດໃນໂລກໜ້າ ຫວັງປະໂຫຍດຕົນ ຫວັງປະໂຫຍດທ່ານ ເພື່ອໃຫ້ທ່ານເຂົ້າໃຈ ໂຕເອງກະເຂົ້າໃຈ ເຮົາອະທິບາຍໃຫ້ຄົນອື່ນເຂົ້າໃຈ ຄວາມຮູ້ເຮົາກະແໜ້ນຕື່ມ. ບາງເທື່ອເຮົາກະບັນລຸທຳໃນເວລາທີ່ບັນຍາຍທຳກະມີນັ້ນນີ້ນາ. ອັນນີ້ກະເປັນສຸພາສິດ ເປັນພຸດທະພາສິດ ເປັນພະສູດ ເພິ່ນຈັ່ງເອົາມາໃສ່ໃນບົດໄຫວ້ພະສວດມົນນີ້ ຖືວ່າມັນມີປະໂຫຍດຢ່າງສູງສຸດເລີຍ ແຄ່ເຮົາຕ້ອງໃສ່ໃຈ ເຮົາຕີຄວາມໝາຍໃຫ້ມັນໄດ້ຫັ້ນນາ. ເພາະເຫດນັ້ນແຫຼະ ຊີວິດເຮົາທີ່ຍັງເຫຼືອຢູ່ນີ້ ເຮົາກໍບໍ່ວ່າບໍ່ໄດ້ເດ້ ບໍ່ແມ່ນ 50 ປີໃດ໋ ໂຕທີ່ຈະເວົ້ານີ້ ບໍ່ແມ່ນແທ້ໆເດ້ ວ່າບໍ່ໄດ້ ບາງເທື່ອເດືອນໜ້າ ບາງເທື່ອປີໜ້າແນວນີ້ ອາດຕະມາມໍລະນະພາບ ຫຼືວ່າບໍ່ມີລົມຫາຍໃຈຢູ່ ຫຼືວ່າບໍ່ໄດ້ຢູ່ໃນໂລກນີ້ກໍເປັນໄປໄດ້ ປີໜ້າ ສົມມຸດວ່າມັນບໍ່ອອກ ມັນບໍ່ແນ່ນອນເດ້ ອາຍຸເຮົາເນາະ ມັນບໍ່ໄດ້ແນ່ນອນຈັກດີ້ ບາງເທື່ອມື້ອື່ນມື້ຮືນີ້ຢາກຕາຍກໍມີ ແຕ່ວ່າ ໂອ້ ຄັນເຮົາໄດ້ເຮັດທຳຄວາມດີຕາມໜ້າທີ່ຂອງເຮົາແລ້ວ ເຮົາກໍບໍ່ເສຍອົກເສຍໃຈດອກ ເຮັດຕາມທີ່ຄວາມດີເດ້ ບໍ່ແມ່ນໃຫ້ຄວາມຊົ່ວເດ້ ທຳຄວາມດີຕາມໜ້າທີ່ຂອງຕົນ ຢ່າໄດ້ປະໝາດເລີຍ ຄືເຮົາກໍໝັ້ນໃຈຢູ່ວ່າເຮົາເຮັດດີທີ່ສຸດແລ້ວ ແລະເຮົາກໍບໍ່ໄດ້ປະໝາດ ບໍ່ໄດ້ປະໝາດໃນຊີວິດ ເຮົາກໍທຳດີທີ່ສຸດ. ໂຕໃດທີ່ມັນພໍລະໄດ້ກໍລະ ໂຕໃດມັນທີ່ຍັງບໍ່ລະໄດ້ ເຮົາກໍພະຍາຍາມລະ. ຄັນກິເລດທີ່ຍັງເຫຼືອຢູ່ ເຮົາກໍພະຍາຍາມສະຫຼະອອກ ລົດລະອອກ. ໂຕໃດທີ່ມັນບໍ່ທັນເກີດຂຶ້ນກໍບໍ່ໃຫ້ມັນເກີດ ໂຕໃດທີ່ມັນເກີດຂຶ້ນແລ້ວກໍຄ່ອຍລະໄປ. ອັນນີ້ກໍມາຝຶກຝົນຕົນເອງ. ອາດຕະມາພາບກໍເປັນມະນຸດທຳມະດານີ້ແຫຼະ ເປັນປຸຖຸຊົນນີ້ແຫຼະ ສົມມຸດຕິສົງ ເປັນພະປຸຖຸຊົນສົມມຸດຕິສົງທີ່ກຳລັງຝຶກຝົນຕົນນີ້ແຫຼະ ລະອາສະວະ ລະກິເລດ ລະຄວາມໂລບ ຄວາມໂກດ ຄວາມຫຼົງນີ້ແຫຼະ ຢາກເດີນຕາມພຸດທະ ເດີນຕາມອົງສົມເດັດພະສຳມາສຳພຸດທະເຈົ້າທີ່ເພິ່ນໄປດີແລ້ວ ໄປສູ່ສຸຄະໂຕ ນີ້ເປັນຜູ້ໄປແລ້ວດ້ວຍດີ ເພິ່ນບໍ່ກັບມາເກີດອີກ ບໍ່ກັບມາວຽນວ່າຍຕາຍເກີດອີກໃນວັດຕະສົງສານນີ້ ມັນໂລດທໍລະມານຊະເຫຼືອເກີນ. ທໍລະມານອີ່ຫຼີໃດ໋ ຄັນໃຜເຫັນແຈ້ງແລ້ວກໍ ໂອ້ຍ ນີ້ເປັນທຸກເນາະ ເກີດມາແລ້ວກໍຕ້ອງຕາຍ ຕ້ອງເຈັບ ຕ້ອງປ່ວຍ ຕ້ອງແກ່ງແຍ່ງແຂ່ງຂັນ ຕ້ອງດ່າ ຕ້ອງປ້ອຍ ຕ້ອງບຽດບຽນກັນ. ຖ້າຍັງບໍ່ໄດ້ຮູ້ສິນຮູ້ຈັກທຳ ຖ້າບໍ່ໄດ້ຟັງຄຳສອນຂອງສັດຕະບຸລຸດ ຫຼືວ່າຂອງອົງສົມເດັດພະສຳມາສຳພຸດທະເຈົ້ານີ້ ຈັກຊິເປັນຈັ່ງໃດຄົນເຮົານີ້. ຂ້ານ້ອຍເອງນີ້ດອກວ່າ ອາດຕະມາພາບເອງກະຈັກຊິເຮັດບາບຫຼາຍສ່ຳໃດນະ. ອັນນີ້ກະຂໍຖວາຍຄວາມຮູ້ສ່ຳນີ້ ຖວາຍທຳມະສ່ຳນີ້ເດີ ໃຫ້ເປັນທຳມະເປັນທານ ມື້ລະເລັກມື້ລະໜ້ອຍ ເວົ້າຫຼາຍກະຊິບໍ່ພາກັນຈື່ກັນແຫຼະ. ກະຂໍສຸດທ້າຍນີ້ກະໜ້າຈະໄດ້ຮອດເວລາບິນບາດແລ້ວ. ສຸດທ້າຍນີ້ກະຂໍໃຫ້ທຸກຄົນ ທຸກອາດທຸກອົງທີ່ເຂົ້າມາຟັງ ທຸກຮູບທຸກນາມ ບໍ່ວ່າພະກໍດີ ສາມະເນນກໍດີ ພໍ່ອອກຕົນຍາດໂຍມກໍດີ ພຸດທະບໍລິສັດກໍດີ ກໍຂໍໃຫ້ມີຄວາມຈະເລີນງອກງາມໃນສິນໃນທຳ ງອກງາມໃນໜ້າທີ່ການງານ ຂໍໃຫ້ມີດວງຕາເຫັນທຳຂອງອົງສົມເດັດພະສຳມາສຳພຸດທະເຈົ້າທີ່ຕລັດໄວ້ດີແລ້ວ ນຳຕົນໃຫ້ພົ້ນຈາກທຸກ ທຳທີ່ສຸດແຫ່ງກອງທຸກທັງມວນ ຄືພະນິບພານດ້ວຍເຖີດ. ສາທຸ.